ສະບາຍດີທຸກຄົນເນາະ, ມື້ນີ້ເປັນວັນຢຸດຂອງຂ້າພະເຈົ້າເອງເນາະ, ວັນຢຸດຂ້າພະເຈົ້າເອງເນາະ. ເບິ່ງດູບັກຕິວນີ້ມັນນອນຢູ່ພຸ້ນ ປິກຊ້າຍປິກຂວາ. ກໍບໍ່ມີຫຍັງຫຼາຍເນາະ, ມື້ນີ້ເປັນວັນຢຸດມື້ໜຶ່ງເນາະ, ເປັນວັນຢຸດມື້ໜຶ່ງເນາະນີ້. ເບິ່ງດູມັນເປັດໂຕ ໂອ້ ເບິ່ງໂມງຢູ່ໄດ໋ ໂອ້ ເບິ່ງຕາເວັນຢູ່ໄດ໋ ໂອ້ຍເນາະ. ລຸກລະແມ້ ໄປນອນກິນບ້ານກິນເມືອງກິນຫຍັງ. ມື້ນີ້ເປັນວັນຢຸດຂອງຂ້າພະເຈົ້າເອງເນາະ, ບໍ່ຮູ້ວ່າມື້ນີ້ມັນຢຸດ ມື້ນີ້ມັນຊິເຮັດອີ່ຫຍັງເນາະ ຫັ້ນນະ. ແນມເບິ່ງກ່ອນ ໂອ້ ມັນຄິດໄດ້ວ່າມັນຊັກເຄື່ອງ ມັນແຊ່ເຄື່ອງມ້ຽນ ອັນນະ ມັນແຊ່ເຄື່ອງມ້ຽນ. ນີ້ລຸກຈາກບ່ອນແລ້ວເນາະ ຊິໄດ້ບ່ອນນອນຄົນໂສດເນາະ. ເບິ່ງດູສະໄຕບ່ອນນອນຄົນໂສດ ລຸກຂຶ້ນບໍ່? ມາກໍ ໂອ້ ໂຍກອີກໄດ໋ ໂຍກອີກ ໂອ້ ຊິກ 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 ຊິກແອວ ຊິກແອວໜ້ອຍໜຶ່ງ ຊິກ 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 ຜູ້ ໂຍກ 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 ໂຍກ. ກັບມາແຕ່ເປີດໄຟເດ້ເນາະ ມັນມືດເດ້ເນາະ ມັນມືດເດ້ ມືດເດ້ ໂອ້ໂຫ ໂອ້ໂຫ. ປຶບ ເຂົ້າໄປຊັກເຄື່ອງອອກ ຊັກເຄື່ອງມາ ເອີ ຊັກເຄື່ອງມາແລ້ວ ໂອ້ໂຫ ໂອ້ໂຫ ໂອ້ໂຫ. ເອົາກັ້ງ ບາດນີ້ເອົາກັ້ງ ໂອ້ ນັບອີກ ເອົາ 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 ນັບອີກບາດນີ້ ເອົາ. ໂອ້ ລາໄປເອງພຸ້ນນະ ໂອ້ ໄປແລ້ວ ໄປຕາກເນາະ ຄົນໂສດເນາະ ມັນກໍຕາກເອງເນາະ ພີ່ນ້ອງເອີຍ. ໄປແດ່ ຢູ່ແຖວຂອນແກ່ນນີ້ ຄອມເມັນໝົດ ຄອມເມັນ ຄອມເມັນ ຄອມເມັນໄດ້ເນາະ. ວັນນີ້ຂ້າພະເຈົ້າຢູ່ແຖວຂອນແກ່ນແຫຼະ ເຮັດງານເນາະ ຊັກເຄື່ອງ ຕາກເຄື່ອງ ແລະ ຕາກເອງແລ້ວເນາະ. ຢູ່ຜູ້ດຽວເດ້ ຢູ່ສອງຄົນ ແຕ່ວ່າບັກນ້ອຍໆນັ້ນ ມັນບໍ່ໄດ້ພັກ ພັກຜູ້ດຽວຂ້າພະເຈົ້ານະ. ໄປຕາກເອງແລ້ວນີ້ ນີ້ ເຫັນບໍ່? ຖ້າຢູ່ແຖວຂອນແກ່ນນີ້ນະ ແຖວນີ້ນະ ຄອມເມັນໂພດ ຄອມເມັນໄດ້ເນາະ ຄອມເມັນໄດ້ເນາະ ຫຼືມາຫຼິ້ນມາຫາກັນໄດ້ເນາະ ເນາະ. ຂ້າພະເຈົ້າເອງກະຢູ່ແຖວຂອນແກ່ນ ແລະ ອີກຢ່າງເຮົາບໍ່ເຄີຍມາແດ່ນະ ເຮົາກະເລີ່ມມາຫາເງິນຢູ່ພີ້ແຫຼະ ຢູ່ໄທປະມານ 4-5 ເດືອນແຫຼະ ບໍ່ເຄີຍມານະ. ໄປຫາໄປຫຼິ້ນບ່ອນໃສກໍຍັງບໍ່ຮູ້ນະ ບ່ອນໃດມ່ວນ ບ່ອນໃດບໍ່ມ່ວນນະ ຍັງບໍ່ຮູ້. ອັນລາວຫັ້ນເບຍແຮງບໍ່ຮູ້ຈັກ ພີ່ນ້ອງເອີຍ ບໍ່ຢາກຊິເວົ້າເລີຍນະ. ມັນບໍ່ຄືແຕ່ກີ້ນະ ແຕ່ກີ້ຢູ່ບ້ານເອງ ເອີ ຮູ້ຢູ່ນະ ແຕ່ນີ້ຢູ່ພີ້ບໍ່ຮູ້ຫັ້ນແຫຼະ. ຕົກແລງມາອາບນ້ຳນອນ ເລີກວຽກມາ ຕື່ນເຊົ້າມາໄປວຽກ ພີ່ນ້ອງ ມີຫຍັງຫຼາຍຢູ່ພີ້ນະ. 4 ເດືອນແລ້ວ ເປັນແບບນີ້ ບໍ່ໄດ້ເປັນໃສນະ 4 ເດືອນແລ້ວ. ນີ້ ເຫັນບໍ່? ມັນຕາກເຄື່ອງ ມັນຄິດໄປນຳ ແລ້ວວ່າ ກູຊິໄປໃສເດ້ມື້ນີ້ນະ ໂອ້ຍ ຕາກ ໂອ້ ຄິດແລ້ວ ມັນຄິດແລ້ວ ມັນຊິໄປເຊເວັ່ນແລ້ວມື້ນີ້ ໄປເຊເວັ່ນ. ມັນຫິວເຂົ້າ ມັນຫຍັງ ມັນຫິວເຂົ້າຕອນນີ້ນະ ຕອນນີ້ບ່າຍໂມງແລ້ວ ມັນຫິວເຂົ້າ. ໂອ້ ໄດ້ການວາງການໂຕະ ເປັນແມ່ນທຳມະດາ ພີ່ນ້ອງເອີຍ. ຫຼັງຈາກຕາກເຄື່ອງແລ້ວ ມັນກໍມາອາບນ້ຳແລ້ວບາດນີ້ເນາະ ປ່ຽນເຄື່ອງ. ໂອ້ ພຸ້ນໃດ ໂອ້ ປົດໃສ່ຄໍເງິນອີກ. ໂອ້ ໂອ້ ບໍ່ແມ່ນຊື້ບໍ່ຖືກໄດ້ຊິຂໍເງິນນະ ເຈົ້າຮູ້ບໍ່ເທົ່າໃດ? 100 ພີ່ນ້ອງເອີຍ ເວົ້າຢອກຊື່ ລາຄາບໍ່ແພງນະ ຊື້ນະ. ບໍ່ມີເງິນເນາະ ອາບນ້ຳໄດ້ໂພ. ໂອ້ ອາບນ້ຳແລ້ວ ແລ້ວບັດນີ້ ຜົມຕຸດໂຕແລ້ວ ກຽມຊິໄປເຊວອກເຊເວັ່ນນະ ໄປຊື້ແນວກິນເດ້ ຫິວເຂົ້າແລ້ວເນາະ ເຮັດໄດ້ຊະ ຫິວເຂົ້າແລ້ວ. ຕາກໃດກໍບໍ່ຄັກນະ. ນີ້ໄດ໋ສະໄຕ ແນມແມ່ນແນມຫຍັງນະ ແນມຮັກໂຄໂລນແລະກະວີໄດ໋ ຮັກໂຄໂລນກະວີ ພີ່ນ້ອງເອີຍ. ໂອ້ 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 ຄຣີມທາຜິວແບບເລື່ອນອັດຕະໂນມັດນະ ໂຕນີ້ມັນຈະໃຊ້ບໍ່ດີປານໃດ ໂຕນີ້ນະ ບໍ່ເປັນຫຍັງ ຄຣີມທາຜິວມັນແລ້ວໆ ເພາະມັນແບບມັນຈະຊົງມັນຈະອອກເປັນໜ້ານະ. ທາເນາະ ເພື່ອຍ່າງທ່າທາງໃຫ້ເຂົາວ່າຫອມແດ່ນະ ພີ່ນ້ອງເອີຍ. ໂອ້ ໃສ່ເສື້ອສີດຳແຫຼະ ແຕ່ງໂຕນະເນາະ. ໃສ່ໃຈເຢັນ ກໍມັນບໍ່ໄດ້ເຢັນແຫຼະ ກະເພາະມັນກອກໆແລ້ວໃນທ້ອງ. ໂອ້ ກິນຫຍັງຫວາມື້ນີ້ລະ ຊີ້ແຫຼະເນາະ ພີ່ນ້ອງເອີຍ ຊີວິດຄົນຢູ່ໃນເມືອງ ສະວ່າຕ່າງແດນເນາະ ງ່າຍໆ ອອກມາຫາເງິນເນາະ ຢູ່ບ້ານເຮົາເນາະ ແມ່ນບໍ່ຄືຢູ່ບ້ານເຮົາໄດ໋. ຢູ່ພີ້ມັນຈະໄປຫຼິ້ນໃສ ໄປຫາໃສມັນກະຍາກ. ເປັນຫຍັງ? ບໍ່ມີເງິນນີ້ແຫຼະທີ່ວ່າຍາກຫັ້ນນະ. ຄັນມີເງິນມັນໄປໃສມັນກໍສະບາຍແມ່ນບໍ່? ອັນນີ້ມັນບໍ່ມີເງິນ ເພາະວ່າຊິໄປຫຼິ້ນໃສກໍຄຳນຶງແຕ່ເງິນໃນກະຖົງໃນກະເປົາຫັ້ນແຫຼະເນາະ. ເພາະວ່າມາຜູ້ດຽວເດ້ ຕ່າງແດນເດ້ ມັນບໍ່ຄືໃກ້ບ້ານເຮົາໄດ໋ ອັນນີ້ມັນບໍ່ໄດ້ໃກ້ບ້ານໄດ໋ອັນນີ້. ສົງການນີ້ ສົງການເນາະ ປີໃໝ່ນີ້ບໍ່ໄດ້ເມືອບ້ານເນາະພີ່ນ້ອງເນາະ. ສຳລັບໃຜເມືອຢາມບ້ານແດ່ເນາະ ຄືຂ້າພະເຈົ້ານີ້ຄືຊິບໍ່ໄດ້ເມືອແຫຼະ ເພາະວ່າເຂົາເຈົ້າບໍ່ໄດ້ຢຸດງານໃຫ້ນະ. ເພາະວ່າບ່ອນງານບ່ອນເຮົາເຮັດນີ້ມັນເປັນຮ້ານອາຫານ ເຂົາເຈົ້າຢຸດບໍ່ໄດ້ ເພາະຊ່ວງນີ້ມັນເປັນຊ່ວງທີ່ວ່າປີໃໝ່ເນາະ ເຂົາເຈົ້າກໍຊິ ລູກຄ້າມັນກໍຊິມີຫຼາຍແຫຼະ ເຂົາເຈົ້າຈຶ່ງບໍ່ປິດຫັ້ນນະ ກໍບໍ່ໄດ້ເມືອເນາະ. ສຳລັບໃຜເມືອບ້ານກໍ ໂອ້ ຍິນດີນຳເນາະ ໂຊກດີ ໂຊກດີເນາະ. ຂ້າພະເຈົ້ານີ້ກໍ ໂອ້ ໃຈກໍຢາກເມືອຫຼາຍເນາະ ເມືອບ້ານ ເມືອຫາພໍ່ຫາແມ່ນີ້ແຫຼະ ກໍຕ່າງຖິ່ນເນາະ. ຕອນຢູ່ວຽງກໍທຳມະດາ ແຕ່ວ່າຢູ່ພີ້ ໂອ້ ຄືວ່າຄິດຮອດບ້ານຂະໜາດເລີຍຢູ່ພີ້ນະ. ເຮົາບໍ່ເຄີຍມາຕ່າງແດນເນາະ. ເອົາຊັ້ນແຫຼະ ຊີວິດຄົນເຮົາເນາະ ໃນເມື່ອຍັງມີລົມຫາຍໃຈຢູ່ກໍຕ້ອງສູ້ກັນຕໍ່ໄປ. ອະນາຄົດຂ້າງໜ້າຊິເປັນຈັ່ງໃດ ເຮົາກໍບໍ່ຮູ້ເນາະ ແຕ່ວ່າມື້ນີ້ເຮົາຊິເຮັດໃຫ້ດີທີ່ສຸດເນາະ. ບໍ່ແມ່ນຫຍັງ ການແຕ່ງໂຕເນາະພີ່ນ້ອງເນາະ. ໂອ້ຍ ນີ້ໃສ່ເສື້ອສະມິງອີກແລ້ວເນາະ. ຫຼ້າໃຜເດ້ໃສ່ເສື້ອ ຮູບເສື້ອເດີ ໂອ້.